ຮົາມີການເຊື່ອມໂຍງໃນທຸກດ້ານ. ທຄຕລ ກໍໄດ້ປັບປຸງການບໍລິການໃຫ້ມີຄວາມສະດວກ, ວ່ອງໄວ, ທັນສະໄໝ, ເນັ້ນໃສ່ການພັດທະນາຜະລິດຕະພັນ ແລະ ການບໍລິການຜ່ານລະບົບເອເລັກໂທຣນິກບົນພື້ນຖານຄວາມປອດໄພ ແລະ ໄດ້ມາດຕະຖານສາກົນ. ຫຼາຍຜະລິດຕະພັນຂອງ ທຄຕລ ໄດ້ຮັບການຍອມຮັບ ແລະ ນຳໃຊ້ຢ່າງແຜ່ຫຼາຍຈາກສັງຄົມ, ບໍ່ວ່າຈະເປັນຜະລິດຕະພັນບັດ BCEL One, One Pay, SMS Banking, iBank ແລະ ອື່ນໆ. ເນື່ອງຈາກ ທຄຕລ ເຫັນໄດ້ຄວາມສຳຄັນ ແລະ ຄວາມພາກພູມໃຈໃນການອັບເດດພັດທະນາລະບົບ ເພື່ອໃຫ້ລູກຄ້າໄດ້ນຳໃຊ້ການບໍລິການທີ່ທັນສະໄໝຢ່າງຕໍ່ເນື່ອງ, ຈຶ່ງໄດ້ພັດທະນາຜະລິດຕະພັນໃຫ້ມີຄວາມຫຼາກຫຼາຍຢ່າງບໍ່ຢຸດຢັ້ງ, ຈຶ່ງໄດ້ຍົກລະດັບຜະລິດຕະພັນ ແລະ ການບໍລິການເພື່ອຮັບໃຊ້ສັງຄົມ ແລະ ຈັດພິທີຖະແຫຼງຂ່າວຢ່າງເປັນທາງການໃນວັນທີ 13 ກຸມພາ 2020 ຢູ່ທີ່ ທຄຕລ ສຳນັກງານໃຫຍ່. ເປັນກຽດຖະແຫຼງຂ່າວໂດຍທ່ານ ພູຂົງ ຈັນທະຈັກ ຜູ້ອຳນວຍການໃຫຍ່ ທຄຕລ, ທ່ານ ນັນທະລາດ ແກ້ວປະເສີດ ຮອງຜູ້ອຳນວຍການໃຫຍ່, ທ່ານ ລາໃຈ ຄັນພະວົງ ຮອງຜູ້ອຳນວຍການໃຫຍ່ ທຄຕລ ພ້ອມດ້ວຍພະນັກງານຕ່າງໆ, ລວມທັງສື່ມວນຊົນຈາກຫຼາຍພາກສ່ວນກໍໄດ້ໃຫ້ກຽດເຂົ້າຮ່ວມ. ຜະລິດຕະພັນ ແລະ ການບໍລິການທີ່ໄດ້ຍົກລະດັບການນຳໃຊ້ໃໝ່ນີ້ ລ້ວນແຕ່ມີຄຸນລັກສະນະໂດດເດັ່ນທີ່ຕອບໂຈດຄວາມຕ້ອງການຂອງການບໍລິການທາງການເງິນໃນຍຸກດິຈິຕອລ, ເຊິ່ງປະກອບມີ BCEL One Cash ປຽບສະເໝືອນກະເປົາເງິນເອເລັກໂທຣນິກ, ເຊິ່ງເປັນຜະລິດຕະພັນບັດແບບຕື່ນເງິນ Virtual Prepaid ໜຶ່ງຂອງ ທຄຕລ, ໂດຍຜູ້ທີ່ຕ້ອງການນຳໃຊ້ບໍ່ຈຳເປັນຕ້ອງມີບັນຊີກັບ ທຄຕລ, ເຊິ່ງຄຸນລັກສະນະເດັ່ນທີ່ແມ່ນສາມາດສ້າງ ແລະ ສົ່ງບົງເງິນ Cash Voucher. BCEL One Cash ປຽບສະເໝືອນກະເປົາເງິນເອເລັກໂທຣນິກ, ເຊິ່ງເປັນຜະລິດຕະພັນບັດແບບຕື່ມເງິນ Virtual Prepaid ໜຶ່ງຂອງ ທຄຕລ, ໂດຍຜູ້ທີ່ຕ້ອງການນຳໃຊ້ບໍ່ຈຳເປັນຕ້ອງມີບັນຊີກັບ ທຄຕລ, ເຊິ່ງຄຸນລັກສະນະເດັ່ນແມ່ນສາມາດສ້າງ ແລະ ສົ່ງບົງເງິນ Cash Voucher ເພື່ອເປັນຂອງຂວັນໃຫ້ແກ່ບຸກຄົນອື່ນທີ່ມີບັນຊີ ຫຼື ບໍ່ມີບັນຊີກັບ ທຄຕລ ໃນເທດສະການຕ່າງໆໄດ້ເຊັ່ນ ປີໃໝ່ສາກົນ, ປີໃໝ່ລາວ, ອວຍພອນຄູ່ສົມລົດ, ຂຶ້ນເຮືອນໃໝ່ ແລະ ງານສຳຄັນອື່ນໆ. ເອີ້ນໄດ້ວ່າເປັນມິຕິໃໝ່ຂອງການໃຫ້ຂອງຂວັນທີ່ເປັນເງິນໃນວັນສຳຄັນ. BCEL One Care ແມ່ນສອບຖາມຂໍ້ມູນຜະລິດຕະພັນ ແລະ ການບໍລິການຂອງ ທຄຕລ. ເຖິງວ່າລູກຄ້າຈະຢູ່ແຫ່ງຫົນໃດຂອງໂລກ ກໍສາມາດຕິດຕໍ່ ແລະ ສອບຖາມຜ່ານ One Care ໄດ້ດ້ວຍການໂທ, ແຊັດ ຫຼື ຝາກຂໍ້ຄວາມສຽງໂດຍໃຊ້ Data Wi-Fi. ບໍ່ເສຍຄ່າໂທ, ບໍ່ຕ້ອງເປີດໂຣມມິງເມື່ອໄປຕ່າງປະເທດ. ຮັບປະກັນຄວາມປອດໄພໃນການເຮັດທຸລະກຳຂອງລູກຄ້າ, ເນື່ອງຈາກ One Care ແມ່ນເປັນການໂທແບບວິດີໂອຄໍ ເພື່ອຢັ້ງຢືນຕົວຕົນຂອງລູກຄ້າ, ເຊິ່ງເປັນການບໍລິການຫຼັງການຂາຍທີ່ສາມາດຕິດຕໍ່ call center ໄດ້ຕະຫຼອດ 24 ຊົ່ວໂມງໃນມໍ່ໆນີ້. QR Withdraw ການຖອນເງິນສົດໂດຍການສະແກນ QR Code ທີ່ບໍ່ໃຊ້ບັດ. ມິຕິໃໝ່ຂອງການຖອນເງິນສົດຈາກຕູ້ ATM ດ້ວຍການສະແກນ QR Code ຜ່ານແອັບ BCEL One ໂດຍບໍ່ຈຳເປັນຕ້ອງໃຊ້ບັດ ATM. BCEL iBank ເວີຊັນ 4 ໄດ້ປັບປຸງໃຫ້ນຳໃຊ້ໃນຮູບແບບ Mobile Application ເທິງສະມາດໂຟນທັງລະບົບ iOS ແລະ Android ສະດວກທັນໃຈ. ທັງຮັບປະກັນຄວາມປອດໄພ ໂດຍລູກຄ້າສາມາດຢືນຢັນການເຮັດທຸລະກຳດ້ວຍການສະແກນໃບໜ້າ ແລະ ການແຈ້ງເຕືອນລາຍການລໍຖ້າອະນຸມັດຜ່ານແອັບພລິເຄຊັນທຸກຄັ້ງ. ການສະແກນໃບໜ້າແມ່ນຟີເຈີໃໝ່ທີ່ຮັບປະກັນຄວາມປອດໄພໃນການນຳໃຊ້ BCEL One ແລະ iBank ເຊິ່ງເປັນທາງເລືອກໜຶ່ງຂອງການລັອກອິນໂດຍບໍ່ໃຊ້ລາຍມື ຫຼື ລະຫັດ. ເຊິ່ງເປັນການບັນທຶກວິດີໂອການເຄື່ອນໄຫວໃບໜ້າເຈົ້າຂອງບັນຊີທີ່ເປັນໄປຕາມເງື່ອນໄຂຂອງມາດຕະຖານສາກົນທີ່ນຳໃຊ້ກັນ Live Face Detection ໃຫ້ຢັ້ງຢືນໄດ້ວ່າແມ່ນເຈົ້າຂອງບັນຊີເປັນຜູ້ໃຊ້ເອງແທ້ ແລະ ປ້ອງກັນການປອມແປງບຸກຄົນອື່ນມາລັກໃຊ້. ການຍົກລະດັບການນຳໃຊ້ຜະລິດຕະພັນ ແລະ ການບໍລິການທີ່ກ່າວມາຂ້າງເທິງນັ້ນ ແມ່ນລ້ວນແຕ່ເປັນການບໍລິການທີ່ອຳນວຍຄວາມສະດວກສະບາຍໃຫ້ແກ່ລູກຄ້າ ທຄຕລ. ລູກຄ້າສາມາດເຮັດທຸລະກຳ ແລະ ແກ້ໄຂບັນຫາໄດ້ທັນທີໂດຍບໍ່ຕ້ອງເຂົ້າມາທະນາຄານ, ເໝາະກັບສັງຄົມໃນຍຸກດິຈິຕອລ, ສະດວກສະບາຍ, ທັງມີຄວາມປອດໄພ, ສາມາດກວດສອບໄດ້ ແລະ ໄດ້ມາດຕະຖານສາກົນ. ໄດ້ມີຂໍ້ຫຍຸ້ງຍາກ ຫຼືວ່າມີສິ່ງທ້າທາຍໃດບໍ່ ທີ່ວ່າຈະເປີດໂອກາດໃຫ້ທາງຜູ້ທີ່ວ່າຫວັງບໍ່ດີນີ້ເຂົ້າມາແຮັກເອົາຂໍ້ມູນ ແລ້ວກໍສ້າງຜົນເສຍຫາຍຕໍ່ທະນາຄານ ກໍຄືລູກຄ້າຂອງ ຂອບໃຈສຳລັບຄຳຖາມເນາະ. ເພາະຄຳຖາມນີ້ກໍແມ່ນເວົ້າເລື່ອງ ໂດຍຫຼັກກໍແມ່ນເວົ້າເລື່ອງຄວາມປອດໄພ, ຫຼັກໆກໍແມ່ນເວົ້າເລື່ອງການສະແກນ QR code. ທີ່ຈິງການສະແກນ QR code ເບື້ອງຫຼັງມັນກໍມີຫຼາຍມາດຕະຖານ, ກໍຄືຜູ້ຖາມເອງ ຂ້າພະເຈົ້າເຂົ້າໃຈວ່າກໍມີຂໍ້ມູນເລິກພໍສົມຄວນ. ຢູ່ນັ້ນກໍມີຄວາມຫຼາກຫຼາຍ. ໃນໄລຍະຜ່ານມາເອງ ການພັດທະນາເລື່ອງຂອງ QR code ມາຮອດປັດຈຸບັນນີ້ເນາະ ມັນກໍມີການເລືອກໃຊ້ມາດຕະຖານທີ່ເປັນສັງຄົມຍອມຮັບ. ທຄຕລ QR code ທີ່ ທຄຕລ ໃຊ້ເອງແມ່ນໃນມາດຕະຖານ EMV code. EMV code ອັນນີ້ແມ່ນຂໍອະນຸຍາດສັບເຕັກນິກ ໝາຍເຖິງວ່າມາດຕະຖານຂອງພວກກຸ່ມຢູໂຣບທີ່ຕັ້ງຂຶ້ນ ຮ້ອງວ່າພວກ Visa Master ທີ່ມາດຕະຖານຂອງ ISO ທີ່ເຂົາໄດ້ກຳນົດໄວ້ເນາະ. ມາຮອດປັດຈຸບັນນີ້ ເຮົາກໍເຫັນວ່າ QR code ຢູ່ໃນຕະຫຼາດ ບໍ່ແມ່ນແຕ່ວ່າຢູ່ໃນພາກພື້ນ ຢູ່ໃນລາວເຮົາເອງເນາະ, ທີ່ຈິງມັນກໍຢູ່ໃນພາກພື້ນເອງມີການຂະຫຍາຍຕົວຫຼາຍພໍສົມຄວນ. ຂ້າພະເຈົ້າຍົກຕົວຢ່າງຄືປະເທດເພື່ອນບ້ານເຊັ່ນຈີນເນາະ ເຂົາກໍໃຊ້ QR code ຕົວນີ້ເນາະ ກໍສາມາດຮອງຮັບ ຫຼືວ່າຮັບໃຊ້ສັງຄົມໃນປະຊາກອນທີ່ປະມານ 1.4 ຕື້ຄົນຂອງເຂົາ ໂດຍທີ່ບັນຫາໃນການທີ່ຈະຖືກແຮັກເອົາຂໍ້ມູນ ແລະ ເຮັດໃຫ້ຜູ້ຊົມໃຊ້ເສຍຂໍ້ມູນ ສຸດທ້າຍໃຫ້ເສຍໃນເລື່ອງຂອງການເງິນຕ່າງໆ. ສະນັ້ນ ຂ້າພະເຈົ້າຄິດວ່າ ຕັ້ງແຕ່ ທຄຕລ ເອງມາໃຊ້ໂຕ QR code ນີ້ ເຮົາກໍຍັງບໍ່ມີແມ້ແຕ່ເຄສດຽວເນາະ, ຕ່າງກັບກໍລະນີ ATM ທີ່ມີການພັດທະນາມາ 40-50 ປີ ມັນມີຈຸດບົກຜ່ອງ ມັນມີການລັກຂໍ້ມູນແລ້ວໄປດຶງເອົາໂຕນັ້ນ. ອັນນີ້ເວົ້າສະເພາະຢູ່ໃນເບື້ອງຂອງ ທຄຕລ ເອງ ເຮົາກໍຍັງບໍ່ເຄີຍເຈີເຄສໃດທີ່ວ່າລູກຄ້າເສຍເງິນ ນອກຈາກວ່າໃຊ້ການບໍລິການຂອງ QR code ຂອງເຮົາ. ອັນນີ້ຂ້າພະເຈົ້າກໍຊິຂໍອະນຸຍາດຕອບຄຳຖາມໜຶ່ງ. ຖາມວ່າມີບັນຊີບໍ່ຈຶ່ງສ້າງໄດ້? ອັນແນ່ນອນພື້ນຖານມັນຕ້ອງມີບັນຊີສ້າງໄດ້, ອັນນັ້ນເປັນຕົວທຳອິດ. ຖາມວ່າບໍ່ມີບັນຊີສ້າງໄດ້ບໍ່? ສ້າງໄດ້, ມັນຕ້ອງມີເງິນເນາະ. ຄັນສົມມຸດວ່າເຮົາໂອນໄປປາຍທາງ, ຜູ້ເອີ້ນວ່າຜູ້ຮັບເອງບໍ່ໄດ້ຖືບັນຊີນະ, 1Cash ກໍເຮັດອອກແບບມາຮອງຮັບບ່ອນວ່າ ທ່ານຈະສາມາດຮັບເອົາເງິນຕົວນີ້ໄດ້ ກໍແຄ່ວ່າເຂົ້າໄປ App Store ໄປດາວໂຫຼດ Visa One ມາ. ຄຳຖາມຢູ່ບ່ອນວ່າ ແລ້ວເຮົາຊິເອົາເງິນອອກໄດ້ຈັ່ງໃດ? ເຮົາກໍສາມາດເຂົ້າໄປຕູ້ການບໍລິການຕົວທີສາມເຮົາ ຖອນເງິນໂດຍທີ່ບໍ່ໃຊ້ບັດ, ກໍໃຊ້ມືຖືນີ້ຖອນຄືກັນ. ສະນັ້ນ ມັນອອກແບບມາໂດຍທີ່ຄ່ອນຂ້າງຄົບວົງຈອນເນາະ, ນັບຕັ້ງແຕ່ວ່າຈະເອົາເງິນເຂົ້າ ຫຼືວ່າໂອນເງິນຈາກບັນຊີ. ຄັນມາຮອດມື້ນີ້ໂດຍພື້ນຖານ ເຖິງແມ້ທ່ານບໍ່ມີບັນຊີກັບ BCL ທ່ານສາມາດເຂົ້າໄປ App Store ໃນມືຖືສະມາດໂຟນ ດາວໂຫຼດ Visa One ມາ ທ່ານກໍສາມາດວ່າໃຫ້ໝູ່ໂອນມາໃຫ້ເລີຍ, ໂອນມາຜ່ານ WhatsApp ກໍໄດ້ນະ, ໂອນຊອງເງິນມາຜ່ານ Messenger ກໍໄດ້, ຜ່ານ WeChat ຫຼືວ່າ Line ກໍໄດ້. ທ່ານກໍສາມາດຮັບເງິນໄດ້ເລີຍ ໂດຍທີ່ທ່ານບໍ່ຈຳເປັນ ບໍ່ໄດ້ເຄີຍເຂົ້າມາຫາທະນາຄານມາກ່ອນ, ທ່ານກໍແຄ່ໄປເປີດຕົວນັ້ນ. ແຕ່ມັນກໍມີຂໍ້ຈຳກັດວ່າ ເວລາທ່ານຮັບເງິນ ທ່ານຈະສາມາດໃຊ້ໄດ້ເທື່ອບໍ່ເກີນ 3 ລ້ານກີບເນາະ. ສະນັ້ນ ຄັນທ່ານຢາກເຄື່ອນໄຫວຫຼາຍຂຶ້ນ ກໍແຄ່ວ່າໂອກາດໜ້າ ທ່ານກໍແຄ່ຫາເວລາມາເປີດບັນຊີ, ທ່ານກໍຈະປົດຂໍ້ຈຳກັດຕົວນີ້ອອກ ກໍສາມາດເຄື່ອນໄຫວໄດ້ຫຼາຍ ເປັນຫຼັກຮ້ອຍລ້ານຂຶ້ນໄປເນາະ. ອັນນີ້ກໍແມ່ນທີ່ວ່າສິ່ງທີ່ມັນອຳນວຍຄວາມສະດວກນັ້ນນະ.